22 ເພິ່ນວ່າ ປ່ອຍມັນດີ ມວນສານຄື M ໃຫ້ກ້ຽງລົງມາຕາມທາງລິງ ຍາວກໍຄື 1 ແມັດ ທີ່ວາງປະກອບກັບລູກນ້ອງເປັນມຸມ 30 ອົງສາ. ເມື່ອມັນດີກິ້ງລົງມາຕາມພື້ນພຽງນີ້ ພື້ນພຽງນັ້ນນະ ແລ້ວສືບຕໍ່ເຄື່ອນທີ່ໃນພື້ນພຽງນອນໃນເວລາໜຶ່ງ ແລະ ມັນຢຸດ. ອັນນີ້ເພິ່ນວ່າໃຫ້ໂມເມັນຕຶງຂອງອັນມັນດີຫັ້ນເທົ່າກັບ 2.5 mr ກຳລັງສອງ. ແລ້ວເພິ່ນກໍຢາກຮູ້ວ່າ ຄັນອັນມັນຕົກລົງມາຮອດໜ້າພື້ນພຽງ ມັນກໍຊິມີຄວາມໄວເທົ່າໃດ? ແລ້ວກໍ ຂໍໄຂ່ ໃຫ້ເຮົາໄປຊອກຫາໄລຍະທາງທີ່ມັນດີຫັ້ນໄປໄດ້ ໃຫ້ຮູ້ນອງຈາກມັນຢຸດນະ ໂດຍທີ່ເຮົາຮູ້ສະມາຊິກທີ່ຖືກແມ່ນ 0.3. ໂອເຄ ປະມານນີ້ ກໍຊິມີພື້ນພຽງ ພື້ນພຽງອາຈານໃສ່ເປັນສີຟ້າໃສ່. ໂອເຄ ແລະ ສ່ວນອັນນັ້ນພື້ນພຽງມັນຈະມີໃຫ້ວັດຖຸນະ ຈະມີວັດຖຸ ເອີ້ນວ່າ B B ທັງເທິງນີ້ ມາປ່ອຍໃຫ້ໜຶ່ງ. ບາດນີ້ເຂົາເຈົ້າບອກວ່າ ອັນນີ້ມັນປະກອບເປັນມຸມ 30 ອົງສາ. ອາຈານໝາຍຈຸດ A ອັນນີ້ເປັນຈຸດ B ນະ. ໂອເຄ ມັນກໍຊິເຄື່ອນທີ່ມາຈຸດ B ນີ້. ຂໍ້ ກ ໄກ່ ກໍຄືຢູ່ໃນພື້ນພຽງ ກໍຄືຕ້ອງການຊອກຫາ VB ນະ. ບາດນີ້ເພິ່ນວ່າທາງລິງຫັ້ນມັນຍາວນີ້ນະ ກໍຄືໃຫ້ເຮົາເຂົ້າໃຈວ່າມັນເປັນໄລຍະຂອງໂຕນີ້ນະ ຄວາມຍາວຂອງໜ້າພື້ນພຽງໜຶ່ງໂຕນີ້ ແມ່ນ 1 ແມັດ. ໂອເຄ ແລ້ວກໍຊິມີການໄຫຼ ການໂອນມາ ໂອນມາຈາກພື້ນພຽງນີ້ ມາຮອດຈຸດ C ນີ້ ແລ້ວມັນຢຸດ. ໂອເຄ ໂດຍທີ່ມັນຈະມີແຮງຮັດຖູ ຮັດຖູກັບພື້ນຕະຫຼອດນະ ລະຫວ່າງ B ກັບອັນນີ້ ປາຍທາງຂອງກັບພື້ນ. ໂອເຄ ຈະມີຈັ່ງຊີ້ ແລ້ວເຮົາກໍສຶກສາ ອັນນີ້ອາຈານຢາກແປະເປັນຕົວ C ພວກມັນ ອັນນີ້ຈະອ່ານເປັນສີແດງ. ເຮົາກໍສຶກສາອັນນີ້ໄປ ລົງມາຄື G ຂຶ້ນໄປ N. ດັ່ງນັ້ນອາຈານຈະມາຊອກໃນຂໍ້ທີໜຶ່ງ ຂໍ້ ກ ໄກ່ ໂດຍການມານຳໃຊ້ໃນການເຄາະພະລັງງານ ນັບຈາກອັນນັ້ນຄືເກນຮັກສາໂຮງງານເນາະ ແລ້ວຂຽນວ່າ EA ເທົ່າກັບ EB. ໃນນີ້ອາຈານຢາກຮູ້ວ່າຈຸດ A ຫັ້ນມັນຢູ່ສູງຈາກພື້ນໄລຍະເທົ່າໃດ. ຄັນຊັ້ນເຮົາຈະມາໄລ່ໂດຍການນຳໃຊ້ຫຼັກການຂອງສິ່ງຫຼາຍໂຄດ. ໂອເຄ ອາຈານຈະມາແຕ້ມໃສ່ຂ້າງໆນີ້ນະ. ບາດນີ້ອາຈານຈະ ອັນນີ້ເປັນເລື່ອງອັນສາມເຕສາມນະ ແທນເປັນ H ໃສ່ ອັນນີ້ກໍເປັນ 30 ອົງສາ. ອັນນີ້ຈະເປັນຄວາມຍາວຂອງແມ່ນ້ຳພຽງໜຶ່ງນະ. ໂອເຄ ຄັນຊັ້ນເຮົາຈະໄດ້ຊິນຂອງ 30 ນີ້ເທົ່າກັບອັນນັ້ນ H ສ່ວນໃຫ້ກັບໜຶ່ງ. ຫຼັງຈາກນັ້ນອາຈານໄດ້ຖອນ H ຈະໄດ້ເປັນຊິນຂອງ 30. ສະນັ້ນເຮົາຈະໄດ້ H ເທົ່າກັບໜຶ່ງສ່ວນສອງ. ໂອເຄ ຫຼືວ່າເຮົາຂຽນໃຫ້ເປັນ 0.5 ໃສ່ກໍໄດ້. ຕໍ່ໄປ ອາຈານສັງເກດວ່າຈຸດ A ນີ້ມັນຍັງບໍ່ທັນໄດ້ມີການເຄື່ອນທີ່ ສະນັ້ນພະລັງງານຈະມີພຽງແຕ່ພະລັງງານທາດຕັ້ງແມ່ນບໍ່? ຄັນຊັ້ນພະລັງງານທາດຕັ້ງແມ່ນພວກນ້ອງກໍສາມາດມາສັງເກດຊື່ວ່າ mg h ໃນນີ້ກໍໄດ້ແມ່ນບໍ່? ນີ້ແມ່ນສະເພາະພະລັງງານຈຸດ A. ບາດນີ້ມາສຶກສາຈຸດ B. ໃນນີ້ແນ່ນອນ ຢາກໃຫ້ເວົ້າວ່າໂຕນີ້ກິ້ງລົງມາ. ຄຳວ່າກິ້ງສະແດງວ່າມັນໄດ້ມີການເຄື່ອນທີ່ ໝູນ ຫຼືວ່າປີ້ນໄປພ້ອມກັນແມ່ນບໍ່? ສະແດງວ່າຈະເກີດ EI. EI ອາຈານຈະໄດ້ວ່າໜຶ່ງສ່ວນສອງ ອັນນັ້ນ I ໂອເມກາກຳລັງສອງ ແລ້ວກໍຊິມີໜຶ່ງສ່ວນສອງ MV ກຳລັງສອງ. ໂອເຄ ຫຼັງຈາກນີ້ອາຈານຈະຫາຕົວນີ້ມາ mg h ນີ້ ຕົວນີ້ເຮົາຈະໄດ້ເປັນໜຶ່ງສ່ວນສອງ. ສຳລັບ I ຂອງເຮົາ ເພິ່ນຈະໃຫ້ມາເປັນສອງສ່ວນຫ້າ m r ກຳລັງສອງ. ສ່ວນໂອເມກາເຮົາຈະໄດ້ເປັນ v ສ່ວນ r ທັງໝົດຂຶ້ນກຳລັງສອງ ມັນຈະເປັນໜຶ່ງສ່ວນສອງ v ກຳລັງສອງ. ໂອເຄ ຫຼັງຈາກນັ້ນພວກນ້ອງຈະສາມາດອັນນີ້ ຄັດຕົວ m ອອກຈາກກັນໄດ້ ເຫັນບໍ່? ມັນຈະກາຍເປັນຄັດອອກໄປ. ໂອເຄ ເຮົາຈະໄດ້ຕົວນີ້ກາຍເປັນວ່າ dh ເທົ່າກັບອັນໃດ? ອັນນີ້ສອງກັບສອງຕັດກັນນະ ອັນຊັ້ນອາຈານໄດ້ໜຶ່ງສ່ວນຫ້າ v ກຳລັງສອງ ມັນຈະໄດ້ເປັນລັກສະນະແບບນີ້. ໂອເຄ ຫຼັງຈາກນັ້ນແມ່ນພວກເຮົາກໍແທນຕົວນີ້ເຂົ້າໄປ ໜຶ່ງສ່ວນ v ກຳລັງສອງ ກໍຈະຂຶ້ນຮວມໄດ້ ເຮົາຈະໄດ້ dh ເທົ່າກັບເຈັດສ່ວນສິບ v ກຳລັງສອງ. ໂອເຄ ອາຈານຖອນເອົາ v ໄດ້ຫ້າສ່ວນສອງ ສິບສ່ວນເຈັດ gh ນະ. ຕໍ່ໄປອາຈານຈະແທນເຂົ້າໄປ ຈະໄດ້ວ່າ v ເທົ່າກັບຫ້າສ່ວນສອງ ສິບຫານເຈັດ ມັນກໍກາຍເປັນວ່າ 10 ອັນນີ້ເປັນ 0.5 ແມ່ນບໍ່? ຄັນຊັ້ນພວກນ້ອງມາໄລ່ ເຮົາຈະໄດ້ 50 ຫານໃຫ້ກັບເຈັດ ແມ່ນບໍ່? ເພາະວ່ານີ້ເປັນ 100 ອັນນີ້ກາຍເປັນ 50 ຫານເຈັດ 50 ຫານເຈັດ ຕົວນີ້ເຮົາບໍ່ສາມາດຖອນອອກມາໄດ້ ແມ່ນບໍ່? ໂອເຄ ຄັນໃນກໍລະນີວ່າບໍ່ສາມາດຖອນອອກມາໄດ້ນະ ຄັນເຮົາຢູ່ໃນຫ້ອງສອບເສັງ ອາຈານຈະແນະນຳໃຫ້ພວກເຮົາສັງເກດດີ ເຮົາຈະພະຍາຍາມຄັດຕົວ r ນີ້ອອກຈາກຄູ່ນະ ຄັນໃນເວລາມັນບໍ່ທັນອີເລັກ ແຕ່ຄັນຍັງມີເວລາໃຫ້ເຮົາໄປຫາໄດ້ ກໍຖາມ ຖ້າບໍ່ທັນ ເຮົາໃຊ້ວິທີການ ແລ້ວກໍຄູນຫ້າສ່ວນສອງເຈັດນີ້ ອັນນີ້ໄດ້ນະ ເພາະວ່າເຮົາຕ້ອງການໃຫ້ອັນຕົວດັງລົມມັນບໍ່ມີໃນຄ່າຂອງຫ້າສ່ວນສອງ ເພາະສະນັ້ນອາຈານຈະໄດ້ກາຍເປັນວ່າຫ້າສ່ວນສອງ ນີ້ກາຍເປັນວ່າເຈັດຄູນໃຫ້ກັບອັນ 50 ສະນັ້ນອາຈານໄດ້ເປັນ 25 ເນຍ 350 ຫານເຈັດ ແມັດຕໍ່ວິນາທີ. ໂອເຄ ເຮົາຈະໄດ້ຄືລັກສະນະນີ້. ໂອເຄ ແລະ ໃນນີ້ອາຈານຈະຂຽນວ່າ v ຫັ້ນມີຄ່າເທົ່າ ມີຢູ່ຈຸດ B ໄດ້ ໃສ່ວ່າ v ຢູ່ຈຸດ B ມັນກໍຊິເທົ່າກັບຕົວ v ນະ. ໂອເຄ ເປັນຈັ່ງຊີ້. ຕໍ່ໄປຂໍ້ ຂ ໄຂ່ ພວກນ້ອງກໍສາມາດມາຄິດໄລ່ໂດຍການທີ່ເຮົາມານຳໃຊ້ຂໍ້ທາງວັດຖຸ ໂດຍການວິເຄາະອະນາຄົດເລັງນະ. ເພາະພວກນ້ອງກໍຊິວິເຄາະວ່າ ໃນອະນາຄົດນີ້ ມັນມີສະເພາະແຮ່ວັດຖຸ ແມ່ນບໍ່? ຄັນຊັ້ນເຮົາສັງເກດວ່າ ແນ່ນອນຕອນວັດຖຸກຳລັງຂຶ້ນທີ່ໄປຂວາ ແຮ່ວັດຖຸຈະໄປຊ້າຍ ສະແດງແຮ່ວັດຖຸເປັນລົບ ເພາະວ່າໃນນີ້ຈະເກີດສະເພາະແຮ່ວັດຖຸ ສະເພາະໃນແກນ x ຫຼືວ່າວົງນອນ. ໂອເຄ ຄັນຊັ້ນອາຈານກໍຊິໄດ້ທີ່ກາຍເປັນວ່າ ອັນນັ້ນລົບ f ແຕ່ເພາະວ່າມັນທິດທາງກົງກັນຂ້າມກັບຕົວ a ອັນນີ້ອາຈານຈະເອົາມາເປັນລົບ ຕົວ f ມັນຈະເປັນໜ່ວຍ n ແມ່ນບໍ່? ແລ້ວເຮົາສຶກສາໃນແກນ y ຄື fg ແລ້ວ ເພາະວ່າຕົວ n ເທົ່າກັບ mg ສະເພາະໃນແກນ y ເທົ່າກັບ ma ຈະຖອນເອົາ a ມາ ຈະໄດ້ເອົາທີ່ຂອດລະໜ່ວຍ g ແທນເຂົ້າໄປ ມັນກໍເປັນ 0.3 g ເປັນ 10 ສະແດງວ່າ a ຫັ້ນເທົ່າກັບລົບ 3 ຕໍ່ວິນາທີກຳລັງສອງ. ໂອເຄ ເຮົາຈະໄດ້ຕົວນີ້ມານະ. ຫຼັງຈາກນັ້ນພວກນ້ອງມາຄິດໄລ່ໄລຍະທາງ ໂດຍການມານຳໃຊ້ສູດນີ້ S ເທົ່າກັບ VT ຫຼືວ່າ V ລົບໃຫ້ກັບ V0 ຫານໃຫ້ກັບ 2A. ການສອນແບບນີ້ອາຈານສຶກສາໃນຊ່ວງ BAC ມີການຕໍ່ໂດຍ AC ກຳລັງສອງ ລົບ BB ກຳລັງສອງ ກັບ 2A ນະ ແລະ BC ອາຈານວ່າມັນຢຸດ ສະແດງວ່າເທົ່າສູນ ລົບດ້ວຍ B ແລະ ພວກນ້ອງນຳໃຊ້ເຂົ້າໄປນີ້ເລີຍ ໂອເຄ ທຳໃຫ້ຮາກ 350 ນະ ຮາກເຈັດຂຶ້ນກຳລັງສອງ ແລ້ວຫານໃຫ້ກັບ 2A A ເປັນລົບສອງ ລົບກັບລົບຕັດກັນ ດຽວອາຈານຈະເອົາ ໂອເຄ ເອົາຕົວນີ້ລົງໄປ ໂອເຄ ລົບກັບລົບ ຕົວນີ້ຈະຂັດກັນ ເຮົາຈະໄດ້ວ່າ S ເທົ່າກັບ ຕົວນີ້ເປັນ 350 ຕົວນີ້ເປັນ 49 ແມ່ນບໍ່? ອັນນີ້ຈະກາຍເປັນວ່າຫົກ ພວກເຮົາຈະຄິດໄລ່ຕົວນີ້ອອກມາ ຈະຂໍເອົາຄ່າຂອງ S ໂອເຄ ຈະເອົາຕົວນີ້ມາໄລ່ເບິ່ງ ຊິໄດ້ເທົ່າໃດ? ເຮົາເອົາອັນ 350 ມາຄູນໃຫ້ກັບ ຕົວນີ້ແມ່ນເອົາມາຈະລົງບໍ່? ສະແດງວ່າເອົາມາຫານກັບຫົກ ແລະ ເອົາມາຫານໃຫ້ກັບ 49 ຈະໄດ້ເປັນ 1.19 ນະ ໂອເຄ ສະແດງວ່າ S ເຮົາເທົ່າກັບ 1.19 ອັນນີ້ມັນ 19 ນະ 1.19 ນະ ອັນນີ້ແມ່ນຄຳຕອບ.